ວັນທີ 16 ພຶດສະພາ 2025, ຫ້ອງການສະຫະພັນແມ່ຍິງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຮ່ວມກັບຄະນະອຳນວຍການ ແລະ ຄະນະແມ່ຍິງຮາກຖານ ໂຮງຮຽນວຽງສະຫວັນ 2 ໄດ້ຈັດພິທີເປີດຮາກຖານສະຫະພັນແມ່ຍິງໂຮງຮຽນ ເພື່ອຂະຫຍາຍສະມາຊິກແມ່ຍິງໃໝ່ຂອງໂຮງຮຽນວຽງສະຫວັນ 2 ໂດຍມີທ່ານນາງ ໄຂສີ ຄິນທະວົງ ປະທານສະຫະພັນແມ່ຍິງເມືອງຫາດຊາຍຟອງ, ທ່ານອາຈານ ພອນ ສາມາດ ອຳນວຍການໂຮງຮຽນມັດທະຍົມສົມບູນວຽງສະຫວັນ 2 ໄດ້ກ່າວລາຍງານສະພາບລວມໂດຍຫຍໍ້ຂອງໂຮງຮຽນລ້ຽງເດັກອະນຸບານປະຖົມມັດທະຍົມສົມບູນວຽງສະຫວັນ 2 ເຊິ່ງເປັນໂຮງຮຽນການສຶກສາພາກເອກະຊົນ ສາຂາທີ 2 ໃນກຸ່ມໂຮງຮຽນວຽງສະຫວັນ ທີ່ໄດ້ປະຕິບັດການຮຽນການສອນຕາມຫຼັກສູດຂອງກະຊວງສຶກສາທິການ ແລະ ກິລາວາງອອກ ຕາມຂໍ້ແຂ່ງຂັນສາມລັກສະນະຫ້າຫຼັກມູນ, ໂດຍເນັ້ນໃສ່ເພື່ອບັນລຸຕາມແຜນພັດທະນາການສຶກສາຂອງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແລະ ເມືອງວາງອອກ. ດັ່ງນັ້ນ, ທາງໂຮງຮຽນຈຶ່ງໄດ້ເອົາໃຈໃສ່ປະຕິບັດເຈັດໜ້າວຽກຂອງຜູ້ບໍລິຫານ ແລະ ສຸມໃສ່ແຜນພັດທະນາການຮຽນການສອນຂອງໂຮງຮຽນ ຕາມຄຳຂວັນ ຫຼື ວິໄສທັດທີ່ວ່າ ມຸ່ງໝັ້ນ, ພັດທະນາ, ສອນດີ, ຮຽນເກັ່ງ, ມີຄວາມຮູ້ຄູ່ຄຸນນະທຳ, ນຳສູ່ມາດຕະຖານສາກົນ. ເຊິ່ງໄລຍະຜ່ານມາ, ໂຮງຮຽນ ມສ ວຽງສະຫວັນ 2 ແມ່ນຍັງບໍ່ທັນໄດ້ຮັບການສ້າງຕັ້ງເປັນໜ່ວຍຮາກຖານແມ່ຍິງຢ່າງສົມບູນ. ສະນັ້ນ, ທາງຄະນະຂອງໂຮງຮຽນດັ່ງກ່າວ ຈຶ່ງໄດ້ນຳສະເໜີມາຍັງຫ້ອງການສະຫະພັນແມ່ຍິງເມືອງ ເພື່ອຂໍສ້າງຕັ້ງເປັນໜ່ວຍຮາກຖານແມ່ຍິງໃໝ່ຂອງໂຮງຮຽນ ໂດຍອີງໃສ່ກົດລະບຽບຂອງສະຫະພັນແມ່ຍິງລາວວາງອອກ ແລະ ການເຫັນດີເປັນເອກະພາບຂອງຄະນະອຳນວຍການໂຮງຮຽນລ້ຽງເດັກ ແລະ ອະນຸບານປະຖົມມັດທະຍົມສົມບູນວຽງສະຫວັນ 2 ທີ່ໄດ້ສະເໜີຂໍສ້າງຕັ້ງເປັນໜ່ວຍຮາກຖານສະຫະພັນແມ່ຍິງໃໝ່ ເຊິ່ງປະກອບມີຄະນະຫ້າທ່ານ ໂດຍແມ່ນທ່ານນາງ ປະທຸມມາ ແສງມະນີ ເປັນປະທານສະຫະພັນແມ່ຍິງໜ່ວຍ, ທ່ານນາງ ເມລິນ ມະຫານົນ ແລະ ທ່ານນາງ ຫອມຈັນ ເປັນຮອງປະທານແມ່ຍິງໜ່ວຍ, ສ່ວນທ່ານນາງ ເກດສະດາ ນິຕິຍະໂສ ແລະ ທ່ານນາງ ອາຊິມ ວັນນະສານ ເປັນຄະນະ. ໜ່ວຍຮາກຖານແມ່ຍິງຂອງໂຮງຮຽນມັດທະຍົມສົມບູນວຽງສະຫວັນ 2 ມີລາຍຊື່ມະຫາຊົນກ້າວໜ້າເຂົ້າເປັນສະມາຊິກແມ່ຍິງຈຳນວນ 85 ຄົນ ທີ່ສາມາດເຄື່ອນໄຫວຢູ່ໃນອົງການຈັດຕັ້ງສະຫະພັນແມ່ຍິງໄດ້ຢ່າງສົມບູນ ແລະ ເພື່ອສືບຕໍ່ເຮັດໜ້າທີ່ໃນການເຄື່ອນໄຫວປະຕິບັດພາລະບົດບາດ, ສິດພັນທະຢູ່ໃນກົດລະບຽບ ແລະ ຕາມເງື່ອນໄຂຕ່າງໆ ທີ່ລະບຸໄວ້ຢູ່ໃນລະບຽບການ.